ນັ້ນແຫຼະ ກັບໝໍ້ເດີ ໝໍ້ນ້ອຍໆເດີ ນ້ອຍກວ່າຕົວນັ້ນອີກບາດນີ້ເດີ. ເອົາ ມີແຕ່ວ່າທາງແມ່ຕູ້ເອົາໄວ້ໃຊ້ເດີ. ແກະເບິ່ງດູ ແມ່ນບໍ່? ແມ່ນຫຍັງນະ ຫໍ່ຫຍັງບາດນີ້? ຫໍ່ສົ້ມປະຈັກ. ເອົ້າ ຄືພັບໄວ້ເຮີ້ຍບາດນີ້. ເອົ້າ ແມ່ເອົາໜ້າໄດ້ບໍ່? ແມ່ເອົາໜ້າຕົວນີ້ ເອົາເວຍຊື້ໜູ ຮະ? ເອົາເວຍຊື້ ຈັ່ງວ່ານີ້ແລ້ວ ເພິ່ນແຖມເງິນມານຳບໍ່ຕູ້? ເທົ່າໃດນັ້ນນະ? ອັນໃດ? ມາຫາຢາແລ້ວນີ້ ມື້ນີ້ມາຫາຢາແລ້ວ. ມາຫາແມ່ຕູ້ນີ້ແຫຼະ ເຮັດແນວໃດຊັ້ນ? ສະບາຍດີເດີ. ສະບາຍດີ. ຄິດຊ້ອນຫົວເມືອແລ້ວບາດນີ້ຄືເອີຍ. ຄິດຊ້ອນຫົວເມືອດີບາດນີ້. ໃຊ້ເບິ່ງເກີບແມ່ຕູ້ນັ້ນ ອັນຄູ່ນ້ອຍຫຼືຄູ່ໃຫຍ່ ໃຊ້ເກີບເຈົ້ານະ? ເກີບຢູ່ໜ້າເດ້ ເກີບຢູ່ໜ້າ ລືມເກີບ. ໂອ້ຍເນາະ ລາວລືມເກີບໄດ໋ພີ່ນ້ອງ. ລືມເກີບ. ກິນເຂົ້າແລ້ວບໍ່? ກິນເຂົ້າໄດ້ແລ້ວ. ໄດ້ຫຍັງກິນ? ກິນເຂົ້າແຕ່ນາ ກິນກະປູນາ. ກິນກະປູນາ ແຊບບໍ່? ແຊບແລ້ວກະປູນາ. ມັນຢູ່ບໍ່ຊ່ວງນີ້? ມັນຢູ່ເນາະ. ມັນ. ໄຄຢູ່ຊັ້ນກະມັນໆ ກະປູ ປູແດງບໍ່ໄດ້ ໄດ້ບໍ່? ບໍ່. ກະປູແດງຫັ້ນໃດ. ບໍ່ໄດ້ຫາແລ້ວ. ວ່າແລ້ວຊ່ວງນີ້ຄືເອີຍ ອັນເພິ່ນຫາມາຂາຍຢູ່ບໍ່? ເຈົ້າຂາເຮັດວຽກຢູ່. ເພາະວ່າທາງອ້າຍຊິຂໍຊື້ນຳເພິ່ນຫັ້ນນະ. ຫາວ່າແມ່ ມີແຕ່ຄົນກະປູນາ. ຈັກບໍ່ຕູນຊິເບິ່ງມາແບບໃດເນາະ ຕີນແມ່ຕູ້ກະ ເບີເກົ່າ. ຕູ້ ຊົບເບິ່ງໃຫ້ເຮົາເບິ່ງດູຄູ່ນີ້ ບໍ່ຕູນຈະເປັນຕົວຢ່າງເດີພີ່ນ້ອງເດີ. ຊົບເບິ່ງ ພໍດີບໍ່? ໜ້າຈະພໍດີເອງ ຈະວ່າເກົ່າ. ໂອ້ ໃຫຍ່ໂພດເນາະ. ອັນນີ້ຈັກຊິ ເບີເກົ່າ ພໍດີເບີເກົ່າ. ເບີເກົ່າເນາະ. ແມ່ນ ເບີດາວ. ເກົ້າຖ້ວນ. ເກົ້າຖ້ວນເລີຍເນາະ. ໂດຍ ຖ້າເກົ້າເຄິ່ງນີ້ກໍຢ້ານມັນໃຫຍ່ໄປເນາະ. ໂດຍ ເພາະວ່າຕີນແມ່ຕູ້ກໍມັນບໍ່ໄດ້ໃຫຍ່ປານໃດ. ພໍດີທາງບໍ່ຕູນກໍຢ້ານຊື້ມາແລ້ວຢ້ານມັນໃຫຍ່ແດ່ ກໍເລີຍວ່າຊິມາເບິ່ງຕົວຢ່າງເພິ່ນກ່ອນ ວ່າຊິຊື້ເກີບມາໃຫ້. ສາທຸແລ້ວ ວ່າຊິຊື້ເກີບມາໃຫ້. ດຽວເຮົາກໍເລີຍວ່າຊິມາເບິ່ງກ່ອນ ເບິ່ງສັງເກດເບິ່ງຕີນເຈົ້າກ່ອນວ່າມັນໃຫຍ່ສ່ຳໃດ. ເບີເກົ້ານັ້ນຊິພໍດີເນາະ ຄືເນາະ. ໂອເຄເດີເນາະ. ດຽວເຮົາຊິຊື້ມາໃຫ້ເດີ. ດຽວຊິຈັດແຈງມາໄວ້ໃຫ້. ກ່ຽວເຂົ້າ ຊິແລ້ວແຫຼະ. ຍັງແຫຼະ. ຍັງຫຼາຍຢູ່ເນາະ. ເອີຍ ຊິແລ້ວກ່ອນຍໍເຮືອນຢູ່ບໍ່ນີ້? ເຮືອນແລ້ວກ່ອນ. ເຮືອນແລ້ວກ່ອນກ່ຽວເຂົ້າ. ກ່ຽວຈັກຄົນກ່ຽວນັ້ນນະ? ພໍແຕ່ສອງຄົນຫັ້ນແຫຼະ. ສອງຄົນນະ? ຈັ່ງພໍຈັ່ງວ່ານັ້ນແລ້ວແຫຼະຊັ້ນເນາະ. ເຮົາກໍນຶກວ່າຫຼາຍຄົນເດ້. ບໍ່ນະ. ສອງຄົນກ່ຽວ. ສອງຄົນກ່ຽວ. ໄດ້ມື້ລະຈັກໄຮ່ນັ້ນຕຸ? ໄດ້ແລ້ວ 10 ມື້ ໄດ້ແລ້ວ 11 12 ໄຮ່. ບໍ່ນະ ອັນກ່ຽວມື້ໜຶ່ງສອງຄົນນີ້ ກ່ຽວມື້ໜຶ່ງໄດ້ຈັກໄຮ່? ມື້ໜຶ່ງບໍ່ໄດ້ ບໍ່ໝົດໄຮ່ໜຶ່ງ. ບໍ່ໝົດໄຮ່ໜຶ່ງຊ້ຳ. ມັນຄົນໜ້ອຍເນາະ. ບໍ່ຕິແຫຼະໂຕນີ້. ເອົາ ພີ່ນ້ອງເອີຍ ສຳບາຍດີອີກຮອບໜຶ່ງເດີ ພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນ. ພໍດີວ່າມື້ນີ້ເດີ ເຮົາຊິມາບອກ ພໍດີວ່າທາງເຮົາຊິໄດ້ເມືອບ້ານກ່ອນບາດນີ້. ເມືອປ່ຽນເສື້ອຜ້າໜ້າແພແຫຼະ ມັນເບິດຊຸດໃຊ້ແລ້ວ. ກໍເລີຍວ່າຊິເມືອເອົາເສື້ອຜ້າໃໝ່. ແລ້ວຊິຂຶ້ນມາໃໝ່. ມີແຕ່ວ່າໃນລະຫວ່າງເຮົາບໍ່ຢູ່ມື້ສອງມື້ນີ້ກໍແມ່ນເບິ່ງແຍງທາງອ້າຍຊ່າງນີ້ເດີ. ມີຫຍັງກໍຫາສູ່ເພິ່ນກິນແດ່ເດີ. ແມ່ຕູ້ຊິຫາຫຍັງສູ່ເພິ່ນກິນ? ຫາກະປູ. ຫາກະປູ. ຫາຈິລໍ. ຫາຂຸດຈິລໍ ຫາຂຸດກະປູຊີ້ບໍ່? ໄດ້ຢູ່ບໍ່? ໄປໜໍ່ໄມ້ ໄດ້ ໄປຂຸດໄດ້ຢູ່ບໍ່ແຕ່ລະເທື່ອ? ໄດ້ແລ້ວແຕ່ລະເທື່ອ. ກະວ່າໄດ້ບໍ່? ກະວ່າໄດ້ເນາະ ໄປຫາມາສູ່ເພິ່ນກິນເນາະ. ເອົາ ເວົ້າຫຍອກກັນຊື່ເດີ. ມີແຕ່ວ່າເຮົາກັບເຂົ້າກັບນ້ຳນັ້ນ ເຮົາຊື້ມາວ່າຕຽມໄວ້ໃຫ້ເພິ່ນແລ້ວ ທາງອ້າຍຊ່າງນະ. ເຂົ້ານ້ຳຊ້ຳປາ ເຮົາກະໄດ້ຫາມາໄວ້ໃຫ້ເບິດແລ້ວ. ຢູ່ເຮືອນນ້ອງໃຜນີ້? ໃຜນີ້? ນາງພອນ. ນາງພອນວ່າຊັ້ນເນາະ. ຈື່ຢູ່ ເຮົາເດ້ຊະ? ອັນນັ້ນພໍ່ຕູນ. ເຮົາຊື່ພໍ່ຕູນເດີ. ເນາະ ຈຳ ຍັງເມືອສະຫວັນເນາະ. ແມ່ນ ເຮົາຊິເມືອເຊໂນພຸ້ນແຫຼະ. ເມືອຫາລູກຫາເມຍກ່ອນ ມາຫຼາຍມື້ແຫຼະ. ຄິດຮອດລູກ. ແມ່ນ. ຄິດຮອດລູກ ຄິດຮອດເມຍ. ເມືອເອົາເສື້ອຜ້ານຳແດ່. ເມືອປ່ຽນໃຫ້ເມຍຊັກເສື້ອຜ້າໃຫ້ກ່ອນ ບໍ່ມີເສື້ອຜ້າໃສ່ແລ້ວ. ມາຫຼາຍມື້ໂພດເດ້. ກໍຊິວ່ານະ ພຸ້ນແຫຼະ ດຽວເຮົາຂຶ້ນມາຮອບໜ້າກ່ອນເດີ. ດຽວເຮົາຊິຊື້ເກີບໃຫ້ເດີ. ເພາະວ່າທາງບໍ່ຕູນວ່າຊິຊື້ເຂົ້າມາ ກໍຢ້ານວ່າມັນໃຫຍ່ໂພດນະ ພີ່ນ້ອງເອີຍ. ກໍເລີຍ ເບີໃດນະເຈົ້າຖື? ເບີ 10 ເອງຖື. ເບີ 10 ບໍ່? ເບີ 10 ກໍຍັງຊິໃຫຍ່ ຕ້ອງເບີ 9 ຈັ່ງພໍດີເນາະ. ເກີບລາວທຽມນີ້ເນາະ ເກີບອີແຕະນີ້. ດຽວເຮົາຊິເບິ່ງມາໃຫ້ເດີ. ດຽວເຮົາຊິເບິ່ງມາໃຫ້ ພໍດີ ເບິ່ງພີ່ນ້ອງ ມັນຢາກຮ້ອນເນາະ. ມາພີ້ຕຸ ມາພີ້ ມາເອົາພີ້ມາ. ມາລະມາ. ໂອເຄ ມາກັບນ້ອງກຶເຮົາ ມືປືນເຮົາຄືເກົ່ານີ້ແຫຼະພີ່ນ້ອງເອີຍ. ເພິ່ນຈື່ໄດ້ພີ່ນ້ອງເອີຍເນາະ. ເອົາລະ ເອົາ ນັ່ງເບິ່ງ ບໍ່ຕູນຊິຂໍອະນຸຍາດຕັ້ງກ້ອງກ່ອນບາດນີ້ເນາະ. ອາບໄດ້ລ້າງແຕ່ເຊົ້າ ເພິ່ນຊິກ່ຽວ. ເວົ້າໄປແຫຼະ. ກໍແມ່ນ. ໜ້າບໍ່ລ້າງ. ແມ່ນ. ໂອ້ໂຫ ເບິ່ງເອົາເດີພີ່ນ້ອງເດີ ໂພດໂພດອກອັນນີ້ເນາະ. ເອົາ ບໍ່ຕູນຂໍອະນຸຍາດເດີພີ່ນ້ອງເດີ ຕັ້ງກ້ອງນີ້ແຫຼະ ດຽວນັ່ງຢູ່ນຳກັນກັບນ້ອງເພິ່ນ. ຕະກູນຍັງບໍ່ໄດ້ມາ. ເອົາ ອຶບ ຂໍອະນຸຍາດເດີ ນັ່ງນຳແດ່ເດີ. ໂອ້ ມັນຫຍັງໄດ້ເຈັບແທ້ນີ້. ໂອ້ ເຈີໝາກພ້າວເຮົາ ແຂ້ງມັນ. ມາແຕ່ກ່ຽວເຂົ້າ ຍັງບໍ່ທັນໄດ້ປ່ຽນເສື້ອຜ້າຊ້ຳບໍ່? ບໍ່ໄດ້ ຫາກະປົດ ຫາກະປົດ ຫາກະຮ້ອນນີ້ນະ ຟັງເວົ້ານີ້ເນາະ. ແລ້ວກໍນອນແລ້ວ ນອນແລ້ວກໍອາຍະມາປຸກ. ບໍ່ອາບນ້ຳບໍ່ຊະ? ອາບນ້ຳແລ້ວ. ຊ່ວງຄ່ຳພຸ້ນແຫຼະເນາະ. ອາບນ້ຳໃຫ້. ຢູ່ເວົ້າໄດ້ ຂະໜາດເບິ່ງວ່າລູກຫຼານກໍໜ້າກໍຊອບບໍ່ໄດ້ລ້າງ ເວົ້າແຕ່ເຊົ້າພຸ້ນ. ເວົ້າອີ່ຫຼີບໍ່ກຶ? ເວົ້າອີ່ຫຼີນະ. ປາດໂທ້ ແຂ້ວກໍບໍ່ໄດ້ແປງໃຊ່ບໍ່ຈັກອັນນີ້. ແມ່ນ ບໍ່ໄດ້ລ້າງໜ້າເດ້. ແປງແຕ່ບໍ່ໄດ້ລ້າງໜ້າ. ແມ່ນ. ມັນເປັນໄປໄດ້ບໍ່ເຮີ້ຍ? ແມ່ນ ນ້ອງວ່າແຂ້ວກໍບໍ່ໄດ້ຖູ ໜ້າກໍບໍ່ໄດ້ລ້າງ. ຕື່ນມາແລ້ວກໍເຮັດກິນໃຫ້ທາງຊ່າງເພິ່ນ ກໍຢູ່ເບິ່ງໜັງຫັ້ນ ໄປຮອດ 10 ໂມງ ເຮັດກິນຕໍ່. ຄັກແນ່ດີຊະອັນນີ້. ຄືກັນແລ້ວກັບນ້ອງຫັ້ນ. ລາວກໍໝົດມື້ບໍ່ໄດ້ລ້າງ. ບໍ່ ຜູ້ນ້ອງຫັ້ນນະ. ໂອ້ຍ ສຸໂຕໄປເຮັດຫຍັງຢູ່? ຕື່ນສວຍ. ໂອ້ຍເນາະ ຕື່ນມາແລ້ວກະອາບນ້ຳລ້າງໜ້າ ແປງແຂ້ວເລີຍເຮີ້ຍ. ເນາະຕຸ. ອັນນີ້ບໍ່ໄດ້ອາບນ້ຳລ້າງ ບໍ່ອາບນ້ຳ ແຂ້ວກໍບໍ່ໄດ້ແປງ. ແມ່ຕູ້ຄືກັນບໍ່? ແມ່ຕູ້ກໍຄືກັນ ຍັງພໍແລ້ວຊັ້ນນະເນາະ ເມື່ອຍນຳເດ. ເອົາ ຢ່າດອກ ບໍ່ເປັນຫຍັງດອກ ກິນເຂົ້າແຊບຢູ່ແລ້ວຫວາ? ເຂົ້າ ແຊບແລ້ວເຂົ້າ. ແຊບແລ້ວກໍບໍ່ພໍເຂົ້າ. ກິນຍາມໃດກໍບໍ່ພໍ ແຊບຄືເກົ່າ. ເອົາ ພໍດີທາງບໍ່ຕູນໄດ້ກະຈັດແຈງໄວ້ ໜ້າໜາວຊິຮອດແລ້ວພີ່ນ້ອງເອີຍ. ກໍພໍດີທາງພໍ່ກັບແມ່ລາວກໍວ່າ ບໍ່ຕູນເອີຍ ວ່າຊັ້ນ ເບິ່ງເສື້ອກັນໜາວໃຫ້ທາງແມ່ຕູ້ນີ້ເດີ ວ່າຊັ້ນ ຈັກສອງໂຕ. ແພງເທົ່າໃດພີ່ນ້ອງເອີຍ ອັນນີ້ກໍໄດ້ ໂຕ 180,000 180,000. ເສື້ອກັນລົມກັນໜາວຕູ້ເອີຍ. ມີໝວກນຳໄດ໋ຕູ້ເອີຍບາດນີ້. ນີ້ ມາໃຫ້ໄດ້ໝໍເອີຍ. ມັກບໍ່? ຂໍໂທດແລ້ວມາ ໃສ່ເບິ່ງດູ. ເອົາລອງເບິ່ງດູ. ໃສ່ ໃສ່ເບິ່ງ ລອງເບິ່ງນີ້ ຮີດເບິ່ງນີ້. ພີ້ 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 ຊິບມັນຢູ່ພີ້. ພີ້ ຮີດນີ້ກ່ອນນີ້. ເອົາ ສົບເບິ່ງບາດນີ້. ເອີບ ສົບເລີຍ ຊິພໍດີຢູ່ດອກເນາະ. ນີ້ຊິໄດ້ອຸ່ນໆເນາະ. ໂອເຄ. ສອງໂຕຕູ້ເອີຍ ເຮົາຊື້ມາໃຫ້ເດີ. ເສື້ອກັນໜາວພີ່ນ້ອງເອີຍ ຕຽມໄວ້ໃຫ້ລາວ. ຄັກບໍ່ບາດນີ້? ຄັກເນາະ. ໂອເຄ ຊັ້ນສອງໂຕນີ້ກະເບິດໄປ 300,000 ປາຍພີ່ນ້ອງເອີຍເນາະ. ໂຕນີ້ກະຊິພໍດີຢູ່ດອກ ເພາະວ່າທັງອັນບ່າວຕູນເອົາໄຊດຽວກັນເລີຍ. ເອົາໄວ້ເດີ ເອົາໄວ້ ເຮົາຊື້ໃຫ້ສອງໂຕເດີ. ໂອເຄ ເອົາ ແມ່ຈະຊົບນ້ຳ ມາດະມານ້ຳເດີ ມາເດີ. ໜ້າໜາວແລ້ວກະນຸ່ງ. ເຮົາເດ້ ມາກະໄດ້. ເອົາ ພັບໄວ້ບາດນີ້. ອຸ່ນເດ້ເສື້ອນີ້ນະ ກັນລົມດີເດ້ເນາະ. ເອົາ ພັບໄວ້ໃສ່ຖົງນີ້ກ່ອນ. ໂອເຄ ນັ້ນແຫຼະ. ບາດນີ້ເຮົາເອົາໝໍ້ນ້ອຍກັບອັນຈອງ ບ່າວຕູນວ່າຊິຊື້ໃຫ້ຍາມໃດກໍລືມໆ ພີ່ນ້ອງເອີຍ ກໍເລີຍມື້ນີ້ໄດ້ຊື້ມາໃຫ້ທາງແມ່ຕູ້ລາວເນາະ ກັບໝໍ້ເດີ. ໝໍ້ນ້ອຍໆເດີ ນ້ອຍກວ່າໂຕນັ້ນອີກບາດນີ້ເດີ. ເອົາ ມີແຕ່ວ່າທາງແມ່ຕູ້ເອົາໄວ້ໃຊ້ເດີ. ແກະເບິ່ງດູ. ສຽງກົບໄມ້ແຈດໆຢູ່ພີ່ນ້ອງ. ຈອງ ເອົາເບິ່ງ ອອກມາເບິ່ງດູ ພໍດີບໍ່? ພໍດີຢູ່. ໂອ້ ອອກມາເບິ່ງດູຫັ້ນ ແມ່ນຫຍັງແນ່ນັ້ນ? ໃຊ້ເປັນຢູ່ບໍ່? ໃຊ້ເປັນຢູ່ດອກ. ເອົາລອງເບິ່ງ ເອົາ ໃຊ້ເປັນ. ຂາດນະ ໂຄມ. ໂຄມ. ແມ່ນບໍ່? ແມ່ນຫຍັງນະ ຫໍ່ຫຍັງບາດນີ້? ຫໍ່ສົ້ມປະຈັກ. ເອົ້າ ຄືພັບໄວ້ເຮີ້ຍບາດນີ້. ເອົ້າ ແມ່ໂອນແນ່ໄດ້ມັ້ງ ແມ່ໂອນແນ່ຕົວນີ້. ເອົາເວຍຊື່ໆ ໜູ. ຮະ? ເອົາເວຍຊື່. ຈັ່ງວ່ານີ້ແລ້ວ ເພິ່ນແຖມເງິນມານຳບໍ່ຕູ້? ເທົ່າໃດນັ້ນນະ? ເບິ່ງເບິ່ງດູ ເຈົ້າຊິພັບໄວ້ຄືເກົ່າເດ້ພີ່ນ້ອງ. ເອົາເບິ່ງເດີ. ຄັນແຖມເຫັນມານະ ຊື້ໝໍ້ແຖມເງິນນຳນີ້ນະ. ນັບເບິ່ງ ເທົ່າໃດນະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 10 11 11 ໃບ. ລວມກັນເປັນເທົ່າໃດ? ເປັນ 20,000. ຮະ? 20,000. 20,000. 20,000 ພຸ້ນບາດນີ້ພີ່ນ້ອງເອີຍ. ດຽວເບິ່ງກ່ອນຫັ້ນ ມັນແມ່ນອີ່ຫຼີບໍ່ 20,000 ນັ້ນ? ຖາມເບິ່ງດູຫາ ໃບຫຍັງ ຖາມເບິ່ງດູຄື ໃບເທົ່າໃດ? 10,000 ຊັ້ນ. 10,000. ອັນນີ້ໃບຫຍັງນີ້? ໂຕນີ້. ອັນນີ້ຫັ້ນ. ແມ່ນ. ດຽວເຮົາຊິຖາມນີ້ ເບິ່ງ ສອງໃບນີ້ ມັນເປັນໃບ 50,000 ເດ້ພີ່ນ້ອງ ນີ້ 50,000. ອັນນີ້ໃບຫຍັງ? ໃບ 10 ອັນນັ້ນໃບ 20 ແມ່ນ. ຮະ? ໃບແສນ. ບໍ່ແມ່ນ ໃບຫຍັງ? ໃບຊາວ. ບໍ່ແມ່ນ ເບິ່ງໃໝ່ເບິ່ງດູ. ເບິ່ງໃໝ່ກໍແມ່ນຫາ ກໍຊາວ. ຊາວບໍ່ນີ້ນັ້ນ? ແມ່ນບໍ່? ໃບຊາວກໍໃບຊາວ. ເອົາຊາວ ອັນນັ້ນເດ້. ໃບນີ້ບັດນີ້ ນີ້ເດ້ມັງ. ອັນນີ້ໃບລະແສນ. ໃບລະແສນ. ເອົາເບິ່ງຄັກໆ ເບິ່ງຄັກ ໆ ໃບລະແສນຫັ້ນແຫຼະມັງ. ໃບລະແສນ. ນີ້ເດ້. ອັນນີ້ກໍໃບສິບ. ໃບສິບ. ເອົາ ນີ້ເດ້. ນີ້ໃບຫ້າ ແຕ່ໃບຫ້າ. ໃບຫ້າຫຍັງ? 30 40 50. ນີ້ ບັດໂຕນັ້ນລາວຖືກເຮີ້ຍ. ເອົາ ນີ້ເດ້. 60 70 80 90 10 10 ໃບ. 90 10 ໃບບໍ່ລູກ ວ່າມັງ. ລວມຢູ່ໂມງພຸ້ນແຫຼະ. ເງິນແສນໜຶ່ງ. ລວມກັນເປັນເທົ່າໃດ? ເປັນແສນໜຶ່ງ. ແສນໜຶ່ງ. ບໍ່ແມ່ນລະ ແສນໜຶ່ງ. ໝື່ນໜຶ່ງ. ໝື່ນໜຶ່ງ. ບໍ່ແມ່ນ. ນັບໃໝ່. ເບິ່ງຄັກໆເບິ່ງ. ເບິ່ງຄັກ ໆ ໄດ້ 10 ໃບ. 10 ໃບກໍແສນໜຶ່ງເຫລອ? ມັນບໍ່ແມ່ນໃບສິບພັນເດ້ຕູ້. ບໍ່ແມ່ນໃບສິບພັນ ໃບສິບ. ອັນນີ້ໃບ 50 ເບິ່ງ ເຮົາຊິໃຫ້ເບິ່ງເດີ. ທັງເບິດຢູ່ນຳນີ້ 200,000 ພີ່ນ້ອງເອີຍ. ອັນນີ້ບ່າວຕູນຫາແລກເງິນນ້ອຍ ພໍດີບໍ່ມີເງິນນ້ອຍ ກໍເລີຍເອົາອັນແສນໜຶ່ງ ໃບ 50 ພັນ. ສອງໃບ ໃບ 50 ພັນເດີນີ້ເດີ. ໂຕນີ້ກະ 50 ພັນເດີ. ສອງໃບນີ້ເປັນແສນໜຶ່ງເດີ. ແລ້ວກະອັນນີ້ສອງໃບແສນໜຶ່ງ. ອັນນີ້ນະໃບສິບ. ໂອເຄ ອັນນີ້ລະໃບ 5,000. ສອງໃບນີ້ກໍ 10 ພັນ. ແລ້ວກະໂຕນີ້ນັ້ນໃບຊາວ ໃບ 20 ພັນເດີ ໂຕນີ້ເດີ. ເພາະໃບລະແສນເດ້. ມັນຄ້າຍໆກັນເດ້ພີ່ນ້ອງ ມັນຄ້າຍກັນ. ນີ້ 20 ພັນນີ້ກັບໂຕນີ້ ເບິ່ງວ່າຕຸນຊິນັບໃຫ້ເບິ່ງ 10 20 30 40 50 60 70 80 90 ແສນ ຢູ່ນຳນີ້ກໍ 100,000 ກີບ ມາບວກກັບໂຕນີ້ກໍແສນໜຶ່ງ ກໍເປັນ 200,000 ເດີ. 200,000 ກີບເດີ. ເອົາໄວ້ຊື້ແນວຢາກແນວກິນເດີ. ເອົາໄວ້ເພື່ອເພິ່ນມາຂາຍມາຫຍັງແລ້ວກະຊື້ເດີ. ແຮ່ຕົນແຮ່ໂຕໄວ້ເດີ. ເຈົ້າຢ່າໄປຖິ້ມໄດ້ເດີ. ຊິຫໍ່ໄວ້ຄືເກົ່າແລ້ວບັດນີ້ຄືເອີຍ. ໄດ້ຫາຄືເກົ່າແຕ່ຄືວ່າ ຮະ ຊິເອົາໄວ້ໃສ? ໄວ້ຢູ່ຖົງເສື້ອພຸ້ນ. ໄວ້ຖົງເສື້ອພຸ້ນແຫຼະ. ມັນກໍຊິຫໍ່ໄວ້ຄືເກົ່າອີກໄດ໋ນີ້. ໂອ້ຍ ຫົວເດ້. ເອົາ ກໍພໍດີພີ່ນ້ອງເອີຍເນາະ ທາງບ່າວຕູນກໍໄດ້ຊື້ໂຄມ ຕາມທີ່ທາງລາຍການທາງພໍ່ລາວໄດ້ແນະນຳໃຫ້ ຊື້ໝໍ້ ແລ້ວກະກັບຈອງ ແລ້ວກໍພ້ອມເສື້ອນຳ ແລ້ວກະທັງເກີບນຳແດ່ ແຕ່ບ່າວຕູນດຽວຂຶ້ນມາຮອບໜ້າ ບ່າວຕູນຊິຊື້ໃຫ້ ເພາະວ່າຢ້ານຊື້ມາແລ້ວຢ້ານມັນໃຫຍ່ໂພດ ເພາະວ່າທາງເຮົາຊິມາເບິ່ງຕີນເຈົ້າກ່ອນຫັ້ນນະ ກໍເລີຍຊື້ເພື່ອເປັນການບໍ່ເສຍເວລາແຫຼະ ເອົາໃຫ້ເລີຍຫັ້ນນະ. ບ່າວຕູນຊື້ທັງຊຸດເສື້ອສອງໂຕນີ້ກັບໝໍ້ ແລ້ວກໍພ້ອມກັບອັນໂຄມ ແລ້ວກໍຈອງ. ເສື້ອນີ້ສອງໂຕນີ້ກະໂຕ 180,000 ແລ້ວເບິ່ງ ບ່າວຕູນຈຳໄດ້ຢູ່ພີ່ນ້ອງເອີຍ 180,000 ເບິ່ງ ບ່າວຕູນຊິໄລ່ໃຫ້ຟັງ ເພາະວ່າມັນບໍ່ໄດ້ຫຼາຍປານໃດ ບ່າວຕູນຈຳໄດ້ຢູ່ 180,000 ບວກ 180,000 360,000 ມາບວກອັນໝໍ້ກັບຈອງຫັ້ນ 100,000 ບວກ ນີ້ 460,000 ບວກໂຄມ 85 ພໍດີເບິດໄປຢູ່ 545,000. ແພງນຳເສື້ອນີ້ແຫຼະຕູ້ເອີຍ. ສອງໂຕນີ້ກໍຕົກໄປ 300,000 ປາຍແລ້ວເນາະ 360,000 ແຫຼະ. ໝໍ້ໂຕນ້ອຍໆນີ້ກໍກັບຈອງພີ່ນ້ອງເອີຍ 100,000 ແລ້ວກໍຊື້ໂຄມນຳແດ່ 85,000. ໃສ ອັນເມື່ອກີ້ນີ້ໂຄມນະ ໃສ່ຄືນ ໃສ່ຄືນແຫຼະ. ເຈົ້າຊິໃຊ້ເປັນຢູ່ບໍ່ນີ້? ໃຊ້ເປັນຢູ່ບໍ່? ໃຊ້ເປັນບໍ່ໄດ້ ຕາຍບໍ່ໄດ້. ລອງເບິ່ງດູ ກຶ ສອນລາວແມ້. ນັ້ນມັນຕະກັດຕະກັດເອົາມາ. ເອົາໃສ່ໃຫ້ແມ່ຕູ້ເບິ່ງດູ. ເອົາ ຈະຕາຍ ຄືເອົາຕາຍາ. ອ້າວ ອ້າຍມັນຄືບໍ່ລຸກ? ໃສ ບໍ່ມີໄຟບໍ່ຈັກ? ກໍບໍ່ໄດ້ລະ ແຄ່ຕົວນີ້ກໍບໍ່ໄດ້. ເບິ່ງ ບໍ່ມີໄຟບໍ່ຈັກນີ້ເນາະ. ຊາກ ບໍ່ວ່າ ປົກກະຕິມີເດ້ ເນາະ. ບໍ່ວ່າຫັ້ນ ອັນກຽວເພິ່ນຊິບໍ່ສ້າງໃຫ້ກັນ. ແຕ່ໃຫ້ລາວເບິ່ງກ່ອນ ລາວກໍຊິວ່າໝາກໄຟຕາຍ. ເນາະເຮີ້ຍ. ເອີວ່າ ບໍ່ວ່າຊິບໍ່ມີໄຟເລີຍເນາະ. ມັນໄປແຊະສາກກັບບ້ານນຳມັນເດີ. ຕ້ອງສາກກ່ອນເນາະຕູ້ເນາະ. ເບິ່ງ ທາງບ່າວຕູນຊິລອງເບິ່ງໃຫ້ກ່ອນພີ່ນ້ອງເອີຍ. ຖ້າວ່າມັນບໍ່ໄດ້ ດຽວບ່າວຕູນຊິເອົາໄປປ່ຽນ. ເບິ່ງຫັ້ນລະ ສາຍມັນນະ ສາຍໃຫຍ່ ສາຍຫົວໃຫຍ່. ໂອເຄ ສາຍຫົວໃຫຍ່ນະ ຊິໄດ້ຢູ່ໂຕນີ້. ພຸ້ນໃດ ສຳຮອງເພິ່ນກໍຕ້ອງມີເດ້. ເບິ່ງເດີ ພາວເວີແບັງນີ້ກໍຕິວຮັດແລ້ວ ອຶກຕຶກນີ້ກະນະ ມັນຊິແຕກຊິຫົວຍາມໃດບໍ່ຮູ້ຄືເອີຍ. ແຕ່ແລກໆ ຫັ້ນມັດເສັ້ນໜຶ່ງ. ບັດນີ້ເປັນສິບຢູ່ນີ້. ຂາວຢູ່. ສາຍເຮົາກໍຊິຂາດນຳບໍ່ຈັກ. ສາຍນີ້ກໍບໍ່ຄ່ອຍແຮັບປີ້ປານໃດເດ້ ສາຍນີ້ກໍ ເອົາສາຍ ເອີເນາະ ສາຍລະ ສາຍກໍໄດ້. ໃຊ່ເຮີ້ຍ ໄຟມັນຢູ່ທາງໃດ? ໃຊ່ ນີ້ໄດ້ປ່ຽນໃໝ່ເດ້ ເນາະ. ເອີ ມັນບໍ່ນັ້ນກໍປ່ຽນຄືກັນຫັ້ນແຫຼະ ຄືວ່າຫັ້ນແຫຼະ. ໂຕອັນເພິ່ນລອງໃຫ້ຢູ່ຮ້ານ ພັດບໍ່ໄດ້ເອົາໃຫ້ເຮົາບໍ່? ເອີ ແຕ່ວ່າໄຟມັນບໍ່ຂຶ້ນເນາະ. ໂອ້ຍ ວ່າຫວຽດເພິ່ນນີ້ ແກະກ່ອງເລີຍລະວະ. ແກະກ່ອງກໍບໍ່ໄດ້ລອງຊ້ຳ ບ່າວຕູນກໍໄດ້. ເອີ ແກະກ່ອງສົມຊື່ດີພີ່ນ້ອງເອີຍ. ໂອ້ຍ ເອີ ມັນບໍ່ຕິດເນາະ. ມີແຕ່ດຽວທາງເຮົາຊິເອົາໄປປ່ຽນຮ້ານມັນໃຫ້ເດີ. ດຽວເຮົາຊິເອົາມາໃຫ້ເດີ ບໍ່ໄດ້ເດີ. ໂອເຄ ໂອເຄ ດຽວເຮົາຊິປ່ຽນໃຫ້. ໂອ້ຍ ວ່າຊິໂຊແມ່ຕູ້ແດ່ຈັກໜ້ອຍກໍບໍ່ໄດ້ໂຊຊ້ຳ. ເອົາລະ ເອີ ເກັບໄວ້ໃຫ້ອ້າຍແດ່. ໂອ້ຍ ບ່າວຫວຽດນີ້ເນາະ ເອົາຍາມໃດມີແຕ່ວ່າຂອງໃໝ່ເດີອ້າຍເອີຍ ວ່າຊັ້ນ. ໃໝ່ຄັກກະດີ ໃໝ່ຈົນບໍ່ຕິດ. ບໍ່ເປັນຫຍັງ ໃນຮ້ານເພິ່ນຮັບປ່ຽນຢູ່ພີ່ນ້ອງ. ມີແຕ່ວ່າບ່າວຕູນຊິໄປປ່ຽນໃຫ້ທາງແມ່ຕູ້ເພິ່ນ. ພໍດີລະ ດຽວຊິອອກຊື້ເກີບມາໃຫ້ເພິ່ນ ມາພ້ອມກັນເລີຍ. ໂອເຄ ມີແຕ່ເອົາໄວ້ໃຫ້ອ້າຍ. ມາໃສ່ຖົງນີ້ ດຽວຊິລືມ. ເນາະ ພີ່ນ້ອງເອີຍ ວ່າຊິເອົາມາໃຫ້ແມ່ຕູ້ ພໍໄດ້ເຍືອງໃຕ້ກິນເຂົ້າແດ່ກະ ໄຟໂຄມກໍບໍ່ຮຸ່ງຊ້ຳເນາະ. ດຽວເຮົາຊິເອົາມາໃຫ້ໃໝ່ເດີ. ໂອເຄ ມັນບໍ່ຕິດແຫຼະ. ໃຈເຢັນເດີ. ໂອເຄ ພີ່ນ້ອງເອີຍ ເອົາ ຖ້າເພິ່ນບໍ່ເຊື່ອແມ່ນໃຫ້ບ່າວຕູນໃຫ້ເບິ່ງໃນຄລິບເລີຍ ແກະອອກມາໃໝ່ໆ ແຕ່ມັນບໍ່ຕິດນີ້ນະ. ໄປ ດຽວບ່າວຕູນຊິເອົາໄປປ່ຽນໃຫ້. ເອົາ ແລ້ວກະທັງເຮົາເອົາເງິນໄວ້ໃຫ້ ແຮ່ຕົນແຮ່ໂຕໄວ້ 200,000 ເດີ. ມີແຕ່ວ່າເຈົ້າຢາກຫຍັງເພິ່ນມາຄ້າມາຂາຍແລ້ວກະເອົາໄວ້ຊື້ກິນເດີ. ແນວແຊບໆໃສ່ປາກເຈົ້າຫັ້ນແຫຼະ ກັບເຂົ້າກັບນ້ຳຊື້ໂລດນະ. ນີ້ກະທັງເບິດທັງມວນນີ້ເດີ ກະບໍ່ແມ່ນເງິນເຮົາເດີຕູ້ເດີ. ເອົາ ທາງບ່າວຕູນກະບໍ່ແມ່ນເງິນບ່າວຕູນດອກ ພີ່ນ້ອງເອີຍ ກະເປັນເງິນທາງພໍ່ອຳພອນກັບແມ່ຕິກເພິ່ນ ແລ້ວກະຊື້ເຄື່ອງຊື້ຂອງ ແລ້ວກະເອົາເງິນໄວ້ໃຫ້ ແຮ່ຕົນແຮ່ໂຕລາວໄວ້ ພໍໄດ້ຊື້ຢາກຊື້ກິນລາວຫັ້ນແຫຼະ. ກະມີແຕ່ວ່າເປັນທັງເງິນທັງພໍ່ກັບແມ່ລາວເດີ ທີ່ເພິ່ນຊື້ໄມ້ຊື້ຕອກຕຽມເຮັດເຮືອນເຮັດຊານໃຫ້ເຈົ້ານີ້ເດີ. ກະມີແຕ່ວ່າຢາກໃຫ້ທາງແມ່ຕູ້ນົບມືຂອບບຸນຂອບຄຸນເພິ່ນ ໃຫ້ເພິ່ນຢູ່ດີມີແຮງເດີຕູ້ເດີ. ສາທຸ ຂອບຄຸນ ຂອບຄຸນຄ່ະ ໃຫ້ຢູ່ດີມີແຮງ ໃຫ້ຍືນໃຫ້ຍາວ ໃຫ້ພໍຢູ່ພໍກິນ ໃຫ້ມັນເຢັນຢາ ໃຫ້ເປັນບ້ານເຮືອນເມືອງ ສາທຸ ໃຫ້ມັນຮຸ່ງເຮືອງ. ສາທຸ ສາທຸ ດີໃຈນຳເດີ. ອົດໃຈລໍເດີຕູ້ເດີ. ອົດໃຈລໍ ໃຫ້ຄົນແຮງໆກວ່ານີ້ ສາທຸ ສາທຸ ໂດຍ ສາທຸ ເອົາ ກໍມີແຕ່ວ່າເຮົາຊິກັບກ່ອນເດີບັດນີ້ເດີ. ກັບກ່ອນ ມີແຕ່ວ່າດຽວເຮົາຊິຊື້ເອົາໂຄມໄປປ່ຽນມາໃຫ້ເຈົ້າໃໝ່ ແລະ ເຮົາຊິໄປຊື້ເກີບມາໃຫ້ເຈົ້າພ້ອມເດີ. ໂອເຄ ຢູ່ດີມີແຮງ. ຈັ່ງໃດກໍຝາກແດ່ເດີທາງຊ່າງເດີ. ຢູ່ດີມີແຮງ. ດຽວເຮົາຊິເມືອປ່ຽນຊຸດກ່ອນ ດຽວເຮົາຊິຂຶ້ນມາໃໝ່ເດີ. ກໍຍັງບໍ່ທັນນັ້ນດອກພີ່ນ້ອງເອີຍ ທາງຊ່າງລາວກໍເລົາຕຽມໄມ້ ກົບໄມ້ກົບຕອກຢູ່ເນາະ ກໍຍັງບໍ່ທັນແລ້ວດອກ. ດຽວວ່າຕົ້ນຂຶ້ນມາລອບໜ້າກໍແມ່ນພໍດີລະ ໃຫ້ລາວແລ້ວ ເມືອກໍບໍ່ດົນດອກ ວານມື້ໜຶ່ງ. ໄປເບິ່ງທາງຕູ້ແມ່ນຳແດ່ ພໍດີທາງຕູ້ແມ່ກໍເປັນຜື່ນຂຶ້ນໃນແຂ້ງນະພີ່ນ້ອງເອີຍ ຕອນທີ່ບ່າວຕູນເຂົ້າໄປຢ້ຽມຢາມຕອນນັ້ນແຫຼະ ເປັນອີສຸກອີໄສບໍ່ ຫຼືວ່າຈັ່ງໃດ ທາງບ່າວຕູນກໍບໍ່ຮູ້ຄືກັນ. ກໍເລີຍວ່າຊິເມືອເບິ່ງກ່ອນ ທາຫືດທາຢາມັນຍຸບລົງເລີຍ ຫາກແຕ່ວ່າກິນຜິດນີ້ພັດຂຶ້ນອີກຈັ່ງຊີ້ນະພີ່ນ້ອງ ມັນໂດດ ໂອ້ ບ່າວຕູນອຸກໃຈນຳໂຕນີ້ກໍພໍແຮງ. ດຽວຊິມາເບິ່ງກ່ອນ ດຽວຊິພາເພິ່ນໄປຫາໝໍ ພາເພິ່ນໄປເປົ່າກ່ອນພີ່ນ້ອງເອີຍ. ມັນເພື່ອເຮັດເບິດແລ້ວພີ່ນ້ອງເອີຍ ບໍ່ວ່າຊັ້ນວ່າຊີ້ຊະ ທາງໃດມັນດີກະເຮັດ ທາງບ່າວຕູນກໍໄດ້ເນາະ ເວົ້າໃນຕາເຮົາບໍ່ເຫັນກໍມີເດ້ ກໍຊິວ່ານັ້ນນະ. ລອງເບິ່ງພີ່ນ້ອງເອີຍ ດຽວບ່າວຕູນເມືອກ່ອນເນາະ. ໄປ ດຽວມັນຊິຄ່ຳຊິມືດ ດຽວເຮົາເມືອກ່ອນເດີບັດນີ້ເດີ. ດຽວພຸ້ນແຫຼະ ໄວ້ເບື້ອງໜ້າມີຫຍັງກັນນີ້ແຫຼະ ນ້ອງພອນເດີ. ກັບເຂົ້າກັບນ້ຳນະ ເຮົາຊື້ໄວ້ໃຫ້ນ້ອງເພິ່ນເຮັດສູ່ຊ່າງເພິ່ນກິນແລ້ວ. ທາງແມ່ຕູ້ກໍບໍ່ຕ້ອງຍາກນຳດອກ. ດຽວເຮົາໃຫ້ນ້ອງເພິ່ນຈັດການໃຫ້ເດີ. ມີແຕ່ວ່າເບິ່ງນີ້ແຫຼະ ຢູ່ເຮືອນຢູ່ຊານເບິ່ງນຳກັນນີ້ແຫຼະ. ຈົນກວ່າມັນຊິແລ້ວທົ່ວບໍ່ດີພຸ້ນແຫຼະພີ່ນ້ອງເອີຍເນາະ. ຄືທາງນ້ອງເພິ່ນກໍຊ່ອຍທຸກຢ່າງພີ່ນ້ອງເອີຍ ກໍໄດ້ບຸນນຳກັນແຫຼະລະເອີຍເດີ. ນຳແຫຼະ ທາງອ້າຍກໍໄດ້ເນາະ. ຫຍັງເດ້ບັດ ໄປຊັ້ນພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ກ່ອນອື່ນກໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກຫຼາຍໆເນາະ ທີ່ໄດ້ຊົດຊ່ອຍທາງແມ່ຕູ້ອາຍຸ 6 ປີໃນຄັ້ງນີ້. ກໍຂໍໃຫ້ທາງພໍ່ກັບແມ່ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີພໍ່ເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເນາະ. ຂໍໃຫ້ລ່ຳຂໍໃຫ້ລວຍ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີເນາະ. ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸເດີພໍ່ເດີເນາະ. ເອົາ ສຳລັບຄລິບນີ້ບ່າວຕູນກໍຊິໄດ້ລາລະບາດນີ້. ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆທາງ FC ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາ. ສຳລັບຄລິບນີ້ບ່າວຕູນລາແລ້ວເນາະ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳບາຍດີເດີ. ໄປ ບາດນີ້. ຢ່າໄຫ້ເດ້ຕູ້ເອີຍ. ອຶບ ເປັນຕາຂ້ອຍແທ້ເນາະ. ໂອ້ຍ ພີ່ນ້ອງເອີຍ ໄປ ບາດນີ້ນາງ ເມືອເຮົາ. ໄປເບິ່ງແດ່ ໄກ່ອັນຂຶ້ນເທິງແດ່ ກິນເຂົ້າບໍ່ແລ້ວນັ້ນນະ ໄກ່ນະຕູ້ເອີຍ. ໄປ ໄປ.